ສະບາຍດີຈ້າ. ສະບາຍດີ. ອໍ ເອົາໆ ພີ່ນ້ອງ ເຫັນບໍ່ ເຂດຊົນນະບົດ ເວລາຂຶ້ນເຮືອນຂຶ້ນຊານ ນ້ອງໆ ກໍເອົາສາດມາປູ ເວລາແຂກມາຢ້ຽມມາຢາມທຸກຄົນ. ນີ້ ບໍ່ມີໃຜຄຸຍ. ຄັນມີໃຜຄຸຍຕອນນີ້ ນ້ອງຢາກຄຸຍຄືກັນບໍ່? ບໍ່ວ່າອາຍຸລຸ້ນໃຫຍ່ກໍຄຸຍໄດ້. ອີ່ຫຼີບໍ່ນ້ອງ? ເຈົ້າບໍ່ໄດ້ຕົວະບໍ່? ບໍ່ຕົວະເນາະ ເພາະວ່າເຮົາເປັນລູກກຳພ້າເນາະ ບໍ່ມີໃຜດູແລ ພີ່ນ້ອງເອີຍ. 50 50 ຄືເກົ່າ ຍັງບໍ່ລືມເນາະ. ຫຼຸດບໍ່ ຫຼືບໍ່ຫຼຸດ? ຫຼຸດບໍ່? ຫຼຸດໄດ້ບໍ່? ຫຼຸດໄດ້. ເທົ່າໃດ? ຫຼຸດຈັກລ້ານ? 60. 60. ເອົ້າ ຫຼຸດຫຼາຍ. ເປັນຈັ່ງໃດນ້ອງ ດີໃຈຫຼາຍບໍ່? ດີໃຈ. ດີໃຈເນາະ. ອັນນີ້ປະມານຈັກເດືອນນ້ອງ ນ້ອງເຕີມເນັດ ເຕີມຄ່າບັດປະມານຈັກເດືອນ? ຮະ? 2 ເດືອນ. 2 ເດືອນເນາະ. ອໍ ນ້ອງບໍ່ຄິດບໍ່ຝັນເລີຍວ່າມີຜູ້ໃຫຍ່ໃຈດີ ເປັນໜ້າສົງສານນ້ອງມາຝາກເງິນນຳທີມງານເຮົາ ບໍ່ຄິດເລີຍບໍ່? ອໍ ເພາະວ່ານ້ອງກະຢູ່ກັບເມືອງກະມັນໄກທີ່ສຸດເນາະ. ແມ່ນ. ເປັນໝູ່ບ້ານທີ່ນ້ອຍທີ່ສຸດກັບຕົວເມືອງທຸກຄົນເລີຍ. ຫຼັງຈາກເງິນທີ່ເຫຼືອ ເຕີມຄ່າເນັດ 2 ເດືອນແລ້ວກະຊື້ຫຍັງແດ່? ຊື້ສະບູ. ຊື້ສະບູອາບນ້ຳ. ແມ່ນ. ແລ້ວກະຊື້ເກືອປີ້ງນົວ. ສາວກົກທີ່ຈະເວົ້າວ່າ ຕອນນີ້ຍັງໂສດ ຜູ້ບ່າວສ່ຳບ່າວແກ້ວນີ້ຜ່ານຢູ່ບໍ່? ສ່ຳອ້າຍໄດ້ບໍ່? ຜ່ານຢູ່ບໍ່? ອີ່ຫຼີບໍ່ນ້ອງ? ເວົ້າຟັງແດ່ ຫຼໍ່ຫຼືບໍ່ຫຼໍ່ອ້າຍນະ? ຫຼໍ່ບໍ່? ຫຼໍ່. ຫຼໍ່ເນາະ. ຫຼໍ່ຈັກເປີເຊັນ? ບໍ່ມີເງິນນະ. 100. ເອົາເງິນເທື່ອເດ້ ເອົາເງິນເທື່ອເດ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນທ່ຽງພີ່ນ້ອງເອີຍ. ມື້ນີ້ກະບໍ່ສະບາຍດີປານໃດພີ່ນ້ອງ ເດີນທາງໃນໜ້າຝົນທຸກຄົນເອີຍ. ໄລຍະການເດີນທາງມື້ນີ້ກະ ໂອ້ຍ ໂຄດລຳບາກເລີຍທຸກຄົນເອີຍ. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມໄປຢ້ຽມໄປຢາມສາວກົກຄືເກົ່າ ເພາະວ່າ FC ຫຼາຍໆຄົນກະຄິດຮອດຫຼາຍພີ່ນ້ອງ. ດົນແລ້ວບອມຕາກະບໍ່ໄດ້ໄປຢ້ຽມໄປຢາມສາວກົກພີ່ນ້ອງ ເປັນລູກກຳພ້າບໍ່ມີພໍ່ທຸກຄົນເອີຍ. ມື້ນີ້ກະຊິໄດ້ພໍ້ຫຼືບໍ່ນ້ອງຢູ່ໃນເຮືອນໃນຊານທຸກຄົນ. ມື້ນີ້ມາກັບທີມງານເຮົາສອງຄົນຄືເກົ່າພີ່ນ້ອງເອີຍ. ດົນໆເທື່ອໜຶ່ງໄດ້ພໍ້ກັນພີ່ນ້ອງ ເພາະວ່າເຮົາກະຕິດພາລະກິດຫຼາຍຊ່ວງນີ້ພີ່ນ້ອງ. ເອົ້າ ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ. ອັນນີ້ກະຄືບັນຍາກາດລອບໆໃນເຂດຊົນນະບົດໝູ່ບ້ານສາວກົກພີ່ນ້ອງ ເຫັນບໍ່? ໝູ່ບ້ານນີ້ກະເປັນໝູ່ບ້ານທີ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ. ເປັນໝູ່ບ້ານພູນໝາກມີ ເມືອງນອງ ແຂວງສະຫວັນນະເຂດທຸກຄົນເອີຍ. ເປັນຊົນເຜົ່າມັງກອງໝົດທຸກຄົນພີ່ນ້ອງ ເຫັນບໍ່? ນີ້ລະພີ່ນ້ອງ ບັນຍາກາດໝູ່ບ້ານນີ້ທຸກຄົນ. ອັນນີ້ກໍຈະເປັນບ້ານສາວກົກພີ່ນ້ອງ. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ ເພາະວ່າບອມຕາກໍດົນແລ້ວບໍ່ໄດ້ຕາມຕິດວິຖີຊີວິດນ້ອງ. ເອົາ ອະນຸຍາດຂຶ້ນເຮືອນຂຶ້ນຊານກ່ອນທຸກຄົນເລີຍ ເພາະວ່າເຂດຊົນນະບົດບ້ານເຮົານີ້ ຄັນມາເຮືອນມາຊານກໍຄືຕ້ອງຂຶ້ນເຮືອນຂຶ້ນຊານນະທຸກຄົນເລີຍ. ນີ້ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ພີ່ນ້ອງ. ໂອ້ ຢູ່ເຮືອນເນາະ. ສະບາຍດີຈ້າ. ສະບາຍດີ. ເຮັດຫຍັງອັນນີ້ນະ? ອໍ ຂ້ອຍຄິດວ່າເຈົ້າບໍ່ໄດ້ຢູ່ເຮືອນ. ບໍ່ໄດ້ອອກໄຮ່ບໍ່ມື້ນີ້ບໍ່? ບໍ່. ປາ ແຕ່ງໂຕງາມເນາະມື້ນີ້ເນາະ. ເອົາ ທຸກຄົນ ນີ້ລະສາວກົກທຸກຄົນ. ເວລາມາມື້ນີ້ນ້ອງກໍປັດກວາດເຮືອນຊານເລີຍທຸກຄົນເລີຍ. ອັນນີ້ກໍຄືເປັນເຮືອນນ້ອງນະພີ່ນ້ອງ ເຫັນບໍ່? ອັນນີ້ເປັນເຮືອນບ່ອນເຂົາເຈົ້າເຮັດກິນທຸກຄົນເລີຍ ເພາະວ່ານ້ອງກໍເປັນລູກກຳພ້າບໍ່ມີພໍ່ ມີແຕ່ແມ່ກັບອ້າຍ. ອີພໍ່ ອີແມ່ໄປໃສມື້ນີ້ນະ? ອອກໄຮ່. ອອກໄຮ່ ອອກຮູດເຂົ້າໄຮ່ບໍ່? ອອກຫຍັງ? ເສຍຫຍ້າ. ໂອ້ ສ່ວນອ້າຍເຈົ້າເດ? ຮະ? ໄປເຊັດບັດ. ໄປເຊັດບັດ. ໂອ້ ໄປສີດຢາຂ້າຫຍ້າບໍ່? ອໍ ເອົາໆ ພີ່ນ້ອງ ເຫັນບໍ່? ເຂດຊົນນະບົດ ເວລາຂຶ້ນເຮືອນຂຶ້ນຊານ ນ້ອງໆ ກໍເອົາສາດມາປູ ເວລາແຂກມາຢ້ຽມມາຢາມທຸກຄົນ. ນີ້ ເພິ່ນໃຈດີຫຼາຍພີ່ນ້ອງເອີຍ. ອີຫຍັງຈະເວົ້ານະ? ເວົ້າຫຍັງ? ຮະ? ຈະເວົ້າຫຍັງ? ເອົາ ນັ່ງລົງກ່ອນ. ກິນເຂົ້າແລ້ວບໍ່? ກິນແລ້ວ. ກິນອາຫານຫຍັງມື້ນີ້? ໜໍ່ໄມ້. ໜໍ່ໄມ້. ບ້ານສວນສາວກົກ. ສະບາຍດີເດ້. ສະບາຍດີ. ຍັງງາມຄືເກົ່າເນາະ. ໃຫ້ງາມຂຶ້ນ ງາມຂຶ້ນ ແລ້ວບັດນີ້ເລີ່ມໃຫຍ່ແລ້ວເດ້. ຫາກະຕື່ນແຕ່ນອນບໍ່? ວ່າແມ່ນເຈົ້າອົກຫັກບໍ່ນ້ອງ? ຄືເຈົ້າໜ້າຕາມັນເປັນສີ ຕີບໆ ໜ້ອຍໜຶ່ງ. ຜູ້ສາວນອນເວັນ. ເຈົ້ານອນເວັນບໍ່? ຮະ? ແມ່ນອີ່ຫຼີນະ. ວ່າແມ່ນເຈົ້າລົມຜູ້ບ່າວຄືນນີ້ບໍ່? ບໍ່ ບໍ່ມີຜູ້ບ່າວມາຫຼິ້ນຄືນນີ້? ບໍ່ມີ. ບໍ່ມີ. ອໍ ໂອ້ຍ ພີ່ນ້ອງເອີຍ ອັນນີ້ຈະເປັນສາວກົກຄົນສວຍໝູ່ບ້ານພູນໝາກມີ. ມີເນາະ. ເພາະວ່າມີ FC ຄົນໜຶ່ງເວົ້າວ່າ ເປັນຫຍັງທັກຫາສາວກົກ ຄືສາວກົກບໍ່ຕອບເລີຍ. ບໍ່ເຂົ້າເປັນເພື່ອນເລີຍ. ຮະ ເປັນຫຍັງນະ ບໍ່ມີເນັດບໍ່? ບໍ່ເຫັນ. ບໍ່ເຫັນບໍ່ນ້ອງ? ທັກຫາເຈົ້າວ່າເຈົ້າບໍ່ຮັບເປັນເພື່ອນຫວາ? ແມ່ນ. ເປັນຈັ່ງໃດສາວກົກ ອ້າຍມາມື້ນີ້ ມີແຟນແລ້ວບໍ່ ຫຼືວ່າຈັ່ງໃດ? ບໍ່ມີ. ຍັງບໍ່ມີຄືເກົ່າ? ແມ່ນ. ຍັງໂສດ? ອໍ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວໄດ໋ ນ້ອງຊິເອົາບໍ່ຄູ່? ຮະ ຍັງເອົາຄືກັນບໍ່? ເພາະວ່າຊິຮອດໜ້າໜາວບໍ່ມີຄູ່ກອດເນາະ ກອດແຕ່ໝອນຢ່າງດຽວ. ມີຈະບໍ່ໝອນຄ້າງກະ? ມີບໍ່ໝອນກ້ອນນະ? ນອນກອດໂຕເອງ ຄັນບໍ່ມີໝອນນອນກອດໂຕເອງ. ເຈົ້າບໍ່ໄດ້ທາກາແປ້ງບໍ່? ອໍ ງາມແບບໜ້າຊົນໂລດເນາະ. ຂະໜາດບໍ່ໄດ້ທາກາແປ້ງ ງາມແບບທຳມະຊາດພີ່ນ້ອງ. ນ້ອງມອວ່າຕອນນີ້ຕ້ອງການຄູ່ເດ້ຈ້າ ບໍ່ມີຄູ່ແລ້ວ ໃກ້ຊິຮອດໜ້າໜາວທຸກຄົນເອີຍ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມສາວກົກຄົນສວຍພີ່ນ້ອງ ເພາະວ່າ FC ກໍຫຼາຍໆຄົນຄິດຮອດຫຼາຍທຸກຄົນເອີຍ. ມື້ນີ້ກໍຈັດໃຫ້ເຕັມທີ່ເພື່ອ FC ໄດ້ຮັບຊົມ. ຝົນຕົກເຮົາກໍລຸຍ ລຸຍ. ທີມງານເຮົາສອງຄົນໃຈເກີນຮ້ອຍພີ່ນ້ອງ. ຢູ່ໃສໂທລະສັບເຈົ້ານ້ອງ? ສາກ. ສາກແລ້ວ. ມີເນັດບໍ່ຊ່ວງນີ້? ມີແລ້ວ. ແມ່ນຜູ້ໃດເຕີມໃຫ້ເຈົ້ານະ? ຜູ້ບ່າວເຕີມໃຫ້. ຜູ້ບ່າວ ເອື້ອຍ ເອື້ອຍ. ເອື້ອຍເຈົ້າເຮັດງານພຸ້ນບໍ່? ອໍ ຍັງບໍ່ມາບ້ານບໍ່? ອໍ ທຸກຄົນ ນ້ອງຮູ້ບໍ່ວ່າທີມງານເຮົາມາຢ້ຽມມາຢາມເຈົ້າມື້ນີ້? ບໍ່ຮູ້ເລີຍ. ອໍ ນ້ອງໄດ້ຝັນຫຍັງຄືນນີ້? ຮະ? ບໍ່ຝັນຫຍັງ. ບໍ່ຝັນຫຍັງ. ແຕ່ຂ້ອຍຝັນເຫັນເຈົ້າຄືນນີ້ນະ. ເຈົ້າຢູ່ກັບຜູ້ບ່າວແມ່ນບໍ່? ຮະ? ແມ່ນບໍ່? ບໍ່ມີ. ພີ່ນ້ອງເອີຍ ມື້ນີ້ນ້ອງບໍ່ຮູ້ເລີຍວ່າເຮົາມາຢ້ຽມມາຢາມ ເຮົາກໍບໍ່ໄດ້ໂທຫານ້ອງ ເພາະວ່າຕິດຕໍ່ນ້ອງບໍ່ໄດ້ພີ່ນ້ອງເອີຍ. ຢ້ານເນັດເບິດກໍບໍ່ຈັກເນາະ. ແມ່ນບໍ່ສາວກົກ? ຫຼືວ່າເຈົ້າປິດອອນເລີຍບໍ່? ບໍ່ຮູ້ຕະຫຼອດ. ໂອ້ຍ ຫຍັງທີ່ເຈົ້າຮູ້ທີ່ສຸດນະ? ແມ່ນຫຍັງທີ່ເຈົ້າຮູ້ຕອນນີ້ນະ? ຄືບຶນໄມ. ຫຼານເຈົ້າຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ເຮັດແນວໃດນີ້? ບໍ່ ໃສ່ລະ ເຫັນໄໝ? ບໍ່ ສາວກົກ ເປັນຫຍັງເຈົ້າມາມື້ໃດມີແຕ່ໂສດກັບໂສດ? ບໍ່ແມ່ນເຈົ້າບໍ່ຢາກຄຸຍຜູ້ບ່າວບໍ່? ບໍ່ມີໃຜຄຸຍ. ບໍ່ມີໃຜຄຸຍ. ຄັນມີໃຜຄຸຍຕອນນີ້ ນ້ອງຢາກຄຸຍຄືກັນບໍ່? ບໍ່ວ່າອາຍຸລຸ້ນໃຫຍ່ກໍຄຸຍໄດ້ ອີ່ຫຼີບໍ່ນ້ອງ? ແມ່ນ. ເຈົ້າບໍ່ໄດ້ຕົວະບໍ່? ບໍ່. ບໍ່ຕົວະເນາະ ເພາະວ່າເຮົາເປັນລູກກຳພ້າເນາະ ບໍ່ມີໃຜດູແລພີ່ນ້ອງເອີຍ. ເພາະວ່າຕອນນີ້ນ້ອງມອວ່າບໍ່ມີຄົນຄຸຍພີ່ນ້ອງ. ເອົາ ພີ່ນ້ອງເອີຍ ມື້ນີ້ກະຊິຖາມຂ່າວໆເລື່ອງລາວສາວກົກ ກະແບບນີ້ລະພີ່ນ້ອງ ດົນໆກະບໍ່ໄດ້ໄປຢ້ຽມໄປຢາມ ເພາະວ່າ FC ກະຄິດຮອດຫຼາຍ. ເປັນຫຍັງສາວກົກ ບາງຄົນກະເວົ້າວ່າສາວກົກມີຜູ້ບ່າວເລີຍບໍ່? ຍັງບໍ່ມີເນາະ ອ້າຍມາມື້ນີ້ຍັງໂສດຄືເກົ່າພີ່ນ້ອງ. ແຕ່ຄ່າດອງຈື່ຢູ່ບໍ່? ຄ່າດອງເຈົ້າເວົ້ານະ ມື້ນັ້ນນະ ຈະເອົາເທົ່າໃດ? 50. 50 ຄືເກົ່າ ຍັງບໍ່ລືມເນາະ. ສ່ວນສາວນັ້ນເດ ຫຼຸດໃຫ້ໄດ້ບໍ່? ຫຼຸດບໍ່ ຫຼືບໍ່ຫຼຸດ? ຫຼຸດບໍ່? ຫຼຸດໄດ້ບໍ່? ຫຼຸດໄດ້. ເທົ່າໃດ? ຫຼຸດຈັກລ້ານ? 60. 60. ເອົ້າ ຫຼຸດຫຼາຍ. ໂອ້ຍ ພີ່ນ້ອງເອີຍ ຄືຫຼຸດຫຼາຍແທ້ບາດນີ້. ຫຼຸດໄດ້ແຕ່ 60. ບໍ່ກ້າຕໍ່ອີກແລ້ວ ຄັນນັ້ນເລີຍ FC ຍັງບໍ່ກ້າຕໍ່ດອກ. ເອົາ ຫຼຸດອີກ ເອົາ ເທົ່າໃດຫຼຸດອີກນະ? 40. 40 ອີກ. ເອີ ໃຄແນ່ບາດນີ້. ເອົາ ພີ່ນ້ອງເອີຍ ຖ້າເຮົາມັກສາວກົກ 50 ລ້ານ ໃຫ້ເພິ່ນຫຼຸດອີກຄັ້ງທີໜຶ່ງກໍຄື 60 ລ້ານ ຂໍຫຼຸດອີກ 40 ລ້ານກໍເອົາ. ເອົາ ພີ່ນ້ອງ ກຽມເງິນໄວ້ໂລດ ຈັດໄປເລີຍ ຜູ້ໃດສົນໃຈສາວກົກ. ເອີ ຄືສາວເລດ 30 ລ້ານ ເພິ່ນວ່າ ຖ້າຜູ້ໃດມັກກໍຄືຫຼຸດໃຫ້ 20 ລ້ານກໍເອົາ. ໂອ້ຍ ພີ່ນ້ອງເອີຍ ສາວເລດກໍຍັງນອນນຳກັນບໍ່? ບໍ່ ສາວກົກ ເປັນຫຍັງຄ່າດອງເຈົ້າຄືບໍ່ເອົາຊ່ຳໝູ່? ເຈົ້າເປັນຜູ້ເວົ້າບໍ່ນີ້ ຫຼືແມ່ເປັນຜູ້ເວົ້າວ່າຢາກໄດ້ 40 50 ລ້ານນີ້? ເຈົ້າເວົ້າເອງບໍ່? ເວົ້າເອງ. ອໍ ເວົ້າເອງ. ອີແມ່ເດ້ ອີແມ່ຢາກເອົາເທົ່າໃດ? ຕາມໃຈລູກ. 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 ໂອ້ ພີ່ນ້ອງ ຕາມໃຈລູກ. ສ່ວນເອື້ອຍເຈົ້າກໍຍັງບໍ່ທັນເອົາຜົວເນາະ? ຍັງ. ໄປເຮັດງານ. ອໍ ຫາເງິນ. ເຈົ້າຜູ້ເປັນນ້ອງເອົາກ່ອນກໍໄດ້ບໍ່? ໄດ້. ໄດ້ເນາະ. ໄດ້ເນາະ. ແຕ່ຕ້ອງເສຍໃຫ້ເອື້ອຍກ່ອນເນາະ ເງິນເນາະ. ເສຍບໍ່? ເສຍ ແລ້ວກໍຜູກແຂນເນາະ. ເສຍໃຫ້ຫຍັງລະ? ສາວກົກ ເສັ້ນທາງໝູ່ບ້ານເຈົ້ານີ້ສະດວກສະບາຍເນາະ ໄປເນາະ. ເສັ້ນທາງກະ ໂອ້ຍ ມ່ວນຫຼາຍເລີຍທຸກຄົນເອີຍ. ເສັ້ນທາງໝູ່ບ້ານສາວກົກພີ່ນ້ອງ ຖ້າຜູ້ໃດໃຈບໍ່ເກີນຮ້ອຍ ເສັ້ນທາງນີ້ບອກເລີຍວ່າໄປບໍ່ຮອດ ຈອດບໍ່ເຖິງແນ່ນອນ ໝູ່ບ້ານທຸກຄົນ. ລຳບາກສຸດໆເລີຍພີ່ນ້ອງເອີຍ ຊ່ວງນີ້ຊ່ວງໜ້າຝົນພີ່ນ້ອງເອີຍ. ລົດເກັງມາບໍ່ໄດ້ແນ່ນອນ. ບໍ່ໄດ້ ໄປໄດ້ມີແຕ່ລົດໃຫຍ່ພຸ້ນແຫຼະ ລົດດາມ. ຖ້າໃຜມັກສາວກົກ ກຽມໄວ້ລົດດາມໄວ້ ອັນນັ້ນແກ່ແຫ່ເຈົ້າສາວເມືອບ້ານ. ແມ່ນ. ຖ້າເຈົ້າເອົາຜົວນີ້ ເຈົ້າຊິຢູ່ນີ້ ຫຼືຊິເມືອເຮືອນຜົວ? ເມືອເຮືອນຜົວ. ແມ່ເດ້ຊະ ຢູ່ນຳໃຜ? ເອົາໄປນຳ? ບໍ່ ເອົາໄປນຳກໍໄດ້ບໍ່? ບໍ່ໄດ້ເນາະ ຢ້ານແມ່ບໍ່ໄປນຳເນາະ. ອ້າຍມາຢ້ຽມມາຢາມເຈົ້າມື້ນີ້ ຍັງງາມຄືເກົ່າ ແຕ່ວ່າຕື່ນສວາຍແດ່ມື້ນີ້. ເຈົ້າຫາກໍຕື່ນບໍ່? ຕື່ນແລ້ວ. ຕື່ນແລ້ວເນາະ. ຊັກເຄື່ອງ ເຄື່ອງເຈົ້າບໍ່ຊັກນະ ຕາບໍ່ທັນ. ໂອ້ ຕື່ນແຕ່ເຊົ້າ ກັບໄປນອນອີກ ນອນເຝົ້າຫຼານ. ນອນເຝົ້າຫຼານ. ເຈົ້າຮູ້ບໍ່ ອ້າຍມາຢ້ຽມມາຢາມມື້ນີ້ມີຫຍັງ? ບໍ່ຮູ້. ເຈົ້າຝັນເມື່ອຄືນ ຝັນຄິດຮອດອ້າຍຢູ່ບໍ່? ແຊັດຫາເຈົ້າຍາກຍາກ ແຊັດຫາກໍບໍ່ຕອບ. ເຈົ້າອ່ານໄດ້ບໍ່? ເຈົ້າອ່ານໜັງສືໄດ້ບໍ່? ໄດ້. ໄດ້ເນາະ. ຕົວໄທເຈົ້າອ່ານໄດ້ບໍ່? ອ່ານໄດ້. ພິມກໍເປັນ. ບໍ່ແມ່ນເຈົ້າມັກ ບໍ່ແມ່ນເຈົ້າມີແຟນຢູ່ຝັ່ງໄທບໍ່? ບໍ່ມີ. ບໍ່ມີ. ແຕ່ເຈົ້າຮູ້ເນາະ. ຕໍ່ເລີຍບໍ່? ໄປຢູ່ກ່ອນເດີ ນັ່ງໃກ້ເດີ. ອ້າຍນັ່ງໃກ້ໄດ້ບໍ່? ໄດ້ບໍ່? ໄດ້. ບໍ່ຜິດຮີດບໍ່? ເຫັນໄໝ ເຫັນນັ່ງໃກ້ຜູ້ສາວກ່ອນເດີທຸກຄົນເດີ. ເອົາ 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 ຫຍັງອີກເນາະ? ມີ FC ຝາກຄວາມຄິດຮອດມາຫາເຈົ້າ. ໂອ້ ວ່າຄິດຮອດສາວກົກຫຼາຍໆ ວ່າຝາກເງິນມາໃຫ້ສາວກົກເດີວ່າ ເຕີມເນັດ ວ່າຢ້ານສາວກົກບໍ່ມີເນັດ ວ່າເຈົ້າບໍ່ມີເນັດບໍ່ນະ? ແຊັດຫາສາວກົກບໍ່ເຄີຍໄດ້ ຫຼືວ່າເຈົ້າບໍ່ຮັບເຂົາບໍ່? ບໍ່ເຫັນ. ມີ FC ຝາກເງິນມາໃຫ້ສາວກົກຢູ່ 300 ບາດນະທຸກຄົນ. ເປັນຫ່ວງເນາະ. ເອີ 300 ບາດກະຕາມອັດຕາແລກປ່ຽນເດີທຸກຄົນເດີ 670 ອັດຕາແລກປ່ຽນມື້ນີ້ກໍຄູນໃຫ້ 300 ໄດ້ຢູ່ 210 ພັນ 210 ພັນ ແຕ່ວ່າເພິ່ນໃຫ້ເປັນຄ່າເດີນທາງຢູ່ 100 ໜຶ່ງນະທຸກຄົນ ແຕ່ວ່າເຮົາບໍ່ໄດ້ເອົາ ເຮົາມາໃຫ້ນ້ອງເພິ່ນເລີຍ ເພາະວ່າຈະຕັ້ງເປັນເດືອນບໍ່ ຢ້ານມັນບໍ່ພໍຄ່າເນັດ ກໍພໍດີເປັນ 400 ບາດ ກໍຄູນໃຫ້ 670 ເດີ ພໍດີ 268 ພັນ ກະຫານເຂົາເອົາຢູ່ 18 ພັນ ກໍຍັງເຫຼືອຢູ່ 250,000 ຍັງເຫຼືອ 250 ພັນກີບ. ສະແດງວ່າບ່າວແກ້ວ ສະແດງວ່າບ່າວແກ້ວນ້ຳມັນບໍ່ເອົາເນາະ. ບໍ່ໄດ້ເອົາ. ໃຫ້ນ້ອງໝົດ. ໃຫ້ນ້ອງໝົດເລີຍ ເພາະວ່າ ອໍ ໃຫ້ນ້ອງເຕີມເນັດ ເພາະວ່າມັນຊິໄດ້ແຕ່ 2 ເດືອນໜຶ່ງ ໄດ້ເດືອນໜຶ່ງກໍເດືອນລະແສນເດ້. ແມ່ນ. ປົກກະຕິກະຜູ້ໃຫຍ່ໃຈດີກະແບ່ງຄ່ານ້ຳມັນເຈົ້າແດ່ເນາະ ແຕ່ເຮົາກະສົງສານນ້ອງຄືກັນ. ສົງສານນ້ອງ ຄັນເຮົາເອົາໄປແລ້ວພັດບໍ່ໄດ້ ບໍ່ໄດ້ຄືເກົ່າ. 2 ເດືອນ ໄດ້ແຕ່ເດືອນດຽວ. ແມ່ນ. ກະເພື່ອເຮົາກະເພື່ອໃຫ້ FC ສະດວກສະບາຍໃນການຕິດຕໍ່ກັບນ້ອງນະ. ແມ່ນ. ມີຢູ່ 250 ພັນ ຄູນເບິ່ງແດ່ ນັບເບິ່ງ ນັບໄດ້ບໍ່? ສອງໃບ ໃບພັນໜຶ່ງໄດ໋. ມັນໜ້ອຍ. ເທົ່າໃດນັ້ນນະ ເທົ່າໃດ? ເວົ້ານຳ FC ເບິ່ງແດ່ ເວົ້າເບິ່ງດູ. ພຸ້ນໄດ໋ ເຈົ້າຂອງເງິນເຂົາຢູ່ພຸ້ນໄດ໋ ບໍ່ແມ່ນອ້າຍໄດ໋ ບໍ່ແມ່ນເງິນອ້າຍໄດ໋. ຂອບໃຈເດີທີ່ໃຫ້ເງິນນ້ອງໄປເຕີມເນັດ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ບໍ່ໃຫ້ເຈັບບໍ່ໃຫ້ໄຂ້. ບໍ່ໃຫ້ເຈັບບໍ່ໃຫ້ໄຂ້. ຂໍໃຫ້ອ້າຍໄດ້ເງິນກັບຄືນ. ຂໍໃຫ້ອ້າຍໄດ້ເງິນກັບຄືນ ຮ້ອຍເທົ່າພັນເທົ່າເດີ. ຮ້ອຍເທົ່າພັນເທົ່າເດີ. ຖືກເລກລັດຖະບານພ້ອມ ບອກໄດ້ ລາງວັນທີ 1 ຈັກໜ້ອຍນີ້ເນາະ ວັນທີ 1 ຊິມານີ້. ເປັນຈັ່ງໃດນ້ອງ ດີໃຈຫຼາຍບໍ່? ດີໃຈ. ດີໃຈເນາະ. ອັນນີ້ປະມານຈັກເດືອນນ້ອງ ນ້ອງເຕີມເນັດ ເຕີມຄ່າບັດປະມານຈັກເດືອນ? ຮະ? 2 ເດືອນ. 2 ເດືອນເນາະ. ອໍ ນ້ອງບໍ່ຄິດບໍ່ຝັນເລີຍວ່າມີຜູ້ໃຫຍ່ໃຈດີ ເປັນໜ້າສົງສານນ້ອງມາຝາກເງິນນຳທີມງານເຮົາ ບໍ່ຄິດເລີຍບໍ່? ໂອ້. ອໍ ເພາະວ່ານ້ອງກະຢູ່ກັບເມືອງກະມັນໃກ້ທີ່ສຸດເນາະ. ແມ່ນ ເປັນໝູ່ບ້ານທີ່ນ້ອຍທີ່ສຸດກັບຕົວເມືອງທຸກຄົນເລີຍ. ຫຼັງຈາກເງິນທີ່ເຫຼືອ ເຕີມຄ່າເນັດ 2 ເດືອນແລ້ວກະຊື້ຫຍັງແດ່? ຊື້ສະບູ ຊື້ສະບູອາບນ້ຳ. ແມ່ນ ແລ້ວກະຊື້ເກືອປີ້ງນົວ. ອໍ ເພາະວ່າເງິນເນັດເຈົ້າຕອນນີ້ກໍຄືມີແຕ່ເອື້ອຍເຈົ້າໄປເຮັດງານຢູ່ສະຫວັນບໍ່? ເຕີມໃຫ້ບໍ່? 10,000 ກີບ ກໍຄືຫຼິ້ນແຕ່ 3 ມື້ເນາະ. ໂອ້ ໄດ້ແຕ່ 3 ມື້. ອໍ ບັດນີ້ໄດ້ເປັນເດືອນແລ້ວບັດນີ້ ໄດ້ເປັນເດືອນແລ້ວ. ໂອ້ ຄັນເຕີມ 3 ມື້ນີ້ເປືອງກວ່າໄດ໋ເນາະ. ແມ່ນ ມື້ນີ້ນ້ອງກໍ ໂອ້ຍ ກໍບໍ່ຮອດຊ້ຳ ບໍ່ຮອດເນາະ. ຄັນເບິ່ງຢູທູບຫຼາຍກໍບໍ່ຮອດເນາະ. ອໍ ຕັ້ງ 3 ມື້ ແຕ່ວ່າເຮົາຫຼິ້ນຫຼາຍແລ້ວບໍ່ຮອດ 3 ມື້ນະ ໝົດກ່ອນ. ອໍ ຄັນເຮົາຕັ້ງເປັນເດືອນນີ້ຫຼິ້ນຊ່ຳໃດກໍບໍ່ໝົດ. ແມ່ນ ສາວກົກ ນ້ອງຮູ້ວ່າມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ຝາກເງິນມານີ້ ນ້ອງຮູ້ບໍ່? ບໍ່ຮູ້ ບໍ່ຮູ້ເລີຍ ວ່າມາຈາກໃສກໍບໍ່ຮູ້. ສົມມຸດວ່າອ້າຍໃຫຍ່ເພິ່ນຢາກມາຢ້ຽມມາຢາມເຈົ້າ ຢາກໄປຕາມຕິດວິຖີຊີວິດເຈົ້າ ໄປເບິ່ງວິຖີຊີວິດເຈົ້າມື້ໜ້າ ມາໄດ້ບໍ່? ມາໄດ້ ມາໄດ້ເນາະ ຍິນດີຕ້ອນຮັບສະເໝີເນາະ. ນີ້ທຸກຄົນເອີຍ ມາໄດ້. ຊ່ວງນີ້ກໍຄືອາຫານບ້ານເຮົາຄືອາບັງ ໜໍ່ໄມ້ເນາະ ສິ່ງທີ່ຂາດບໍ່ໄດ້ຄືໜໍ່ໄມ້ທຸກຄົນ. ແລ້ວໄດ໋ ຝົນຕົກອີກແລ້ວໄດ໋ນີ້ນະ. ສາວກົກ ອ້າຍມາມື້ນີ້ນ້ອງຍັງບໍ່ທັນກິນເຂົ້າບໍ່? ກິນແລ້ວ ກິນແລ້ວ. ອາຫານຫຍັງ? ໜໍ່ໄມ້ ໜໍ່ໄມ້. ມື້ນີ້ອ້າຍກໍບໍ່ມີຫຍັງຂອງຝາກຂອງຕ້ອນເດີ ທີມງານເຮົາຊື້ມາປາທະເລເດ້ ຢາກກິນບໍ່? ບໍ່ແມ່ນຊື້ ໄປໃສ່ໝ້ອງວານ ໄປໃສ່ໝ້ອງຫວາ? ເອີ ບໍ່ແມ່ນຊື້. ເຄີຍກິນບໍ່ປາທະເລ? ໄປໃສ່ໝ້ອງຢູ່ທະເລວານນີ້ໄດ້ປາທູ ເອົາມາຝາກສາວກົກ. ເຄີຍກິນບໍ່? ເຄີຍ ເຄີຍກິນ. ເອົາໄປເຮັດກິນເລີຍນ້ອງ ເພາະວ່າເຫັນນ້ອງກໍຫິວເຂົ້າແລ້ວ. ຕອນນີ້ກໍຮອດເວລາໃກ້ຊິຮອດທ່ຽງແລ້ວທຸກຄົນເອີຍ. ເອົາ ທຸກຄົນ ມື້ນີ້ອັບເດດໃຫ້ເຕັມທີ່ເພື່ອ FC ໄດ້ຮັບຊົມ. ນ້ອງກໍຊິເຮັດກິນ. ເຮັດຫຍັງສາວກົກ? ເອົາປາທະເລເພິ່ນວ່າ. ໂອ້ ຝົນຕົກຫ້າມເລີຍເນາະ. ຝົນຕົກແລ້ວຮຽບຮ້ອຍ. ເອົາແລ້ວນະ ເອົາໂລດ ບໍ່ເປັນຫຍັງ. ຢ້ານນີ້ເດ້ ຄືຕີຍຸບໆ ສາວກົກບໍ່ຢ້ານບໍ່ສາວ? ບໍ່ຢ້ານ. ເປັນໃດສາວກົກ ເຄີຍກິນບໍ່? ເຄີຍກິນເນາະ. ແຊບຢູ່ບໍ່? ແຊບຄືກັນເນາະ. ຈັກໂຕປານະ? ອ້າຍປົດແຕ່ໝ້ອງ ອ້າຍບໍ່ໄດ້ນັບເລີຍ ເອົາມາເລີຍ. ເອົາ ທຸກຄົນ ມື້ນີ້ກະຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງກົກຄົນສວຍ ເຮັດກິນປາທູ. ເຮົາກະບໍ່ມີຂອງຝາກຂອງຕ້ອນ. ສ່ວນຫຼາຍ FC ຫຼາຍໆຄົນບໍ່ເຂົ້າໃຈວ່າເຮົາໄປກິນເຂົ້າຢູ່ເຮືອນເຂດຊົນນະບົດສາວລາວ. ບໍ່ແມ່ນທຸກຄົນເອີຍ ເຮົາກະມີຂອງຝາກຂອງຕ້ອນ. ສ່ວນຫຼາຍເຮົາສ້າງຄອນເທັນເອົາວ່າກິນອາຫານໃນເຮືອນສາວລາວ ມີແຕ່ສາວລາວຕ້ອນຮັບເປັນຢ່າງດີ. ບໍ່ແມ່ນທຸກຄົນ ສ່ວນຫຼາຍກະອາຫານເຮົານັ້ນລະຊື້ມາ. ບາງຄົນ ບາງເທື່ອກໍເຮົາຊື້ໄກ່ມາ ບາງເທື່ອເຮົາກໍຊື້ຊີ້ນມາ ເພາະວ່າເຮົາກໍສ້າງຄອນເທັນເອົາ. ຕົກແລ້ວບາດນີ້. ໂອ້ ມາບ້ານນ້ອງພີ່ນ້ອງເອີຍ ມີແຕ່ຂີ້ຕົມເລີຍພີ່ນ້ອງ. ເບິ່ງ ມີແຕ່ປາ ມີແຕ່ດອງພີ່ນ້ອງເອີຍ. ປາຫຍັງເຈົ້າ ເຊຍຫຍັງ? ນີ້ ບ້ານຂອງນ້ອງປະມານນີ້ພີ່ນ້ອງ. ເຊຍບໍ່? ຢູ່ຕາມປ່າເລີຍທຸກຄົນ. ອາກາດກໍຄືປ່າ ແຕ່ມັນເວົ້າປ່າອີກປະສົມເຂົ້າກັນ. ຍັງມີບໍ່ຢູ່ໝໍ້ເຈົ້າດຽວນີ້? ໝົດບໍ່ມື້ນີ້? ຍັງບໍ່ໜໍ່ໄມ້ຈ້ະ? ຮະ? ຍັງ ຍັງເນາະ. ນ້ຳເຈົ້ານີ້ເດ້ ເຈົ້າໄປຕັກບໍ່? ເປີດມາເລີຍແຫຼະເນາະ. ໂອ້ ໄຄແຕ່ເຮືອນນ້ອງມີນ້ຳ ເຂົາເຈົ້າເຈາະເອົາ. ມື້ນີ້ນ້ອງປີ້ງປາ ນ້ອງໃສ່ຫຍັງແດ່? ຮະ? ບໍ່ໃສ່ຫຍັງ ບໍ່ໃສ່ຫຍັງ. ບໍ່ໃສ່ເກືອບໍ່? ຍິ້ມງາມເນາະເຈົ້າເນາະ. ຮະ? ໃສ່ ໃສ່ ໃສ່ຫຍັງແດ່? ມີແຕ່ເກືອ ແຕ່ເກືອ. ແປ້ງນົວ ແປ້ງນົວບໍ່ໃສ່ບໍ່? ບໍ່ ບໍ່ໃສ່. ຍັງອັນໜຶ່ງເຈົ້າຍັງບໍ່ໃສ່ ກໍຄືໃຈນີ້. ບໍ່ມີເງິນເນາະ ຊິຊື້ກະແປ້ງເນາະ. ເພາະວ່າເຂດຊົນນະບົດບ້ານເຮົາກະຫາເງິນມັນຍາກທຸກຄົນເດ້. ສ່ວນຫຼາຍກະໝູ່ບ້ານເຈົ້ານີ້ເຂົາເຈົ້າບໍ່ໄດ້ເຮັດບໍ່ ໜໍ່ໄມ້ແຫ້ງບໍ່ ມາຂາຍບໍ່? ໜໍ່ໄມ້ໄຜ່ ໜໍ່ໄມ້ຟາງ. ເຮັດ ເຮັດຄືກັນ. ໂລໜຶ່ງເທົ່າໃດ? ບໍ່ຮູ້ ບໍ່ຮູ້ບໍ່? ນ້ອງບໍ່ເຄີຍເຮັດ. ເອົາ ເສຍຫຍ້າເນາະ. ເສຍຫຍ້າມັນຕົ້ນບໍ່? ແມ່ນ. ອໍ ເອົາ ຕອນນີ້ນ້ອງກໍຊິປີ້ງປາທູ. ເຈົ້າຢ່າຕີງແຮງແລ້ວກໍຂ້ອຍຢ້ານເດ້ ມັນຕີງຍຸດໆຢູ່ນີ້ ຢ້ານຕົກເດ້. ນ້ອງຍັງບໍ່ກິນເຂົ້າ ກິນແຕ່ໜໍ່ໄມ້. ບໍ່ໄດ້ເລີຍ ໂທລະສັບໄດ້ຢູ່ ໂທລະສັບນະ. ດັງໄຟເລີຍບໍ່? ອໍ ຈະເອົາຫຍັງມາດັງໄຟມື້ນີ້? ມື້ນັ້ນຂ້ອຍເຫັນສູດເຈົ້າ ຈະເອົາຫຍັງ ພັດລົມຫຍັງຊິມາເປົ່ານະ? ຮະ? ພັດລົມມືຖື. ເອົາກົວບໍ່? ເອົາ ນີ້ສູດດັງໄຟ ເຮືອນຊານບ້ານຊ່ອງເຂດຊາວລາວແບບນີ້ທຸກຄົນ ສ່ວນຫຼາຍເຂົາເຈົ້າບໍ່ມີເຕົາເດ້. ແກັສແລ້ວນີ້. ແກັສທຳມະຊາດ. ແກັສທຳມະຊາດ ເອົາຟືນໃຫຍ່ໆ ຍາວໆ ມາດັງ. ເຂົາມາໃຫ້. ໂອ້ ເຈົ້ານີ້ໝານແລ້ວນີ້ ໄດ້ທັງປາໂຕ່ງພ້ອມ. ໂອ້ ແຮງຢູ່ເນາະ ພັດລົມເຈົ້າເນາະ. ເປົ່າດ້ວຍປາກເລີຍ. ບໍ່ໄດ້ວິນຫົວບໍ່? ວິນຄືກັນເນາະ. ເພິ່ນຂະຫຍັນຫຼາຍເດ້ທຸກຄົນເດ້. ດີນີ້ລະ ຊາວລາວເຂດຊົນນະບົດ ສ່ວນຫຼາຍເຂົາເຈົ້າຍັງເປັນສາວໂສດ ຕ້ອງຂະຫຍັນແບບນີ້ພີ່ນ້ອງ ຢູ່ເຮືອນຢູ່ຊານ ເຫັນບໍ່? ມື້ນີ້ນ້ອງກະຢູ່ເຮືອນຢູ່ຊານ ຊ່ວງນີ້ກໍຊ່ວງໜ້າຝົນຕົກ ກໍເລີຍຮູດເຂົ້າໄຮ່ບໍ່ໄດ້ພີ່ນ້ອງ ເຫັນບໍ່? ຝົນຕົກ ກຳລັງຕົກມາທຸກຄົນເອີຍ. ໄດ້ປາມາແຕ່ໃສນີ້ນະ? ຮະ? ພີ່ນ້ອງໃຫ້. ພີ່ນ້ອງໃຫ້ບໍ່? ແມ່ນ. ໂອ້ ເຂດຊົນນະບົດນີ້ ຄັນໄດ້ປາຫຼາຍກໍຄືແບ່ງກັນເນາະ ແບ່ງພີ່ນ້ອງອີກທຸກຄົນເອີຍ. ອຸດົມສົມບູນຢູ່ເດີພີ່ນ້ອງ ບໍ່ຕ້ອງຊື້ພີ່ນ້ອງເອີຍ ຮັກແພງກັນເຂດຊົນນະບົດ. ອັນນີ້ກໍຄືປາ ປາຫຍັງເຈົ້າເອີ້ນນີ້ນະ? ເບິ່ງ ເບິ່ງໃນຄຸເຈົ້ານະ ຫຼາຍບໍ່? ໂອ້ ຫຼາຍເດີທຸກຄົນເອີຍ. ປາຫຍັງ? ບໍ່ ປາກະເບາະ. ອາກາບຫຼາຍບໍ່? ປາກະເບາະ. ປາກົກ. ປາຫຍັງເກາະ? ປາປົກ. ຈັກປາຫຍັງ ປາກະເບາະ. ປານີ້ ປາກິນຫຍ້ານີ້ ປານີ້. ໄດ້ປາກິນຫຍ້າ. ນີ້ປາກິນ ຫຍ້າ. ເອີ ປາກິນຫຍ້າ ແຕ່ສາວກົກເອີ້ນປາປົກ. ໂອ້ຍ ພີ່ນ້ອງ ພາສາຄົນລະແບບເລີຍ. ສາວກົກ ທີ່ຈະເວົ້າວ່າ ຕອນນີ້ຍັງໂສດ ຜູ້ບ່າວສ່ຳບ່າວແກ້ວນີ້ ຜ່ານຢູ່ບໍ່? ສ່ຳໄດ້ບໍ່? ຜ່ານຢູ່ບໍ່? ອີ່ຫຼີບໍ່ນ້ອງ? ເວົ້າຟັງແດ່ ຫຼໍ່ຫຼືບໍ່ຫຼໍ່ອ້າຍນະ? ຫຼໍ່ບໍ່? ຫຼໍ່ເນາະ. ຫຼໍ່ຈັກເປີເຊັນ? ບໍ່ມີເງິນນະ. 100. ເອົາເງິນເທົ່າໃດ ເອົາເງິນເທົ່າໃດ. ເອົ້າ ພີ່ນ້ອງເອີຍ ບ່າວບຸນຕາຕອນນີ້ຕາກຝົນເດ້ພີ່ນ້ອງ. ເບິ່ງນີ້ ສອງຄົນເຂົາຢູ່ຮົ່ມ ເບິ່ງບ່າວບຸນຕານີ້ຕາກຝົນເລີຍເດ້. ໂອ້ຍ ພີ່ນ້ອງເອີຍ ຜູ້ຢາກໄລຟ໌ສົດໃຫ້ FC ໄດ້ຮັບຊົມ ຝົນຕົກຝອຍໆເລີຍຕອນນີ້. ໂອ້ຍ ຢາກໝາກກະຖິນລະ ເຫັນໝາກກະຖິນນີ້ ໂອ້ ອົດບໍ່ໄດ້ດອກກັບໝາກກະຖິນ ຂອງມັກ. ປຽກໝົດເລີຍໂທລະສັບຂ້ອຍຕອນນີ້ ແລ້ວເລີຍ. ຄັກກວ່າເກົ່າເດ້. ໂອ້ ສານສາວກົກ ຕອນເປັນສາວໂສດນີ້ຕ້ອງມາຫາໝູ່ເດ້ ເອີ້ນໝູ່ຄູ່ ເວລາແຂກມາຢ້ຽມມາຢາມ ໃຫ້ມາຫຼິ້ນນ້ຳ. ຢູ່ພຸ້ນກໍຄືເປັນເຮືອນຜູ້ສາວ ເຫັນບໍ່? ສາວກົກກຳລັງໄປເອົາໝູ່ທຸກຄົນເອີຍ ເປັນສາວໂສດນອນນຳກັນ ແລ້ວກະເຮົາມາຢ້ຽມມາຢາມມື້ນີ້ ນ້ອງເວົ້າວ່າ ແຂກມາຢ້ຽມມາຢາມ ມາຫຼິ້ນຢູ່ເຮືອນຢູ່ຊານ ເຂົາເຈົ້າຕ້ອງມາທຸກຄົນເອີຍ ມັນເປັນຕາມປະເພນີຮີດສຸດສອງຂອງ 14 ຊົນເຜົ່າມົ້ງກອງ ປະກັນບໍ່ໄດ້ທຸກຄົນເອີຍ. ນີ້ຜູ້ສາວມາແລ້ວ ເຫັນບໍ່? ເຂດຊົນນະບົດແບບນີ້ທຸກຄົນເອີຍ ສາມັກຄີກັນ ເຫັນບໍ່? ເປັນສາວໂສດຕ້ອງມາຫາກັນ ເວລາແຂກມາຢ້ຽມມາຢາມ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ໃຈດີຫຼາຍເລີຍພີ່ນ້ອງ ສາວລາວເຂດນີ້.